ຄົນລາວຄົນໜຶ່ງເປີດບັນຊີໄດ້ຈັກແບັງ? ໂຕນີ້ເຮົາກໍບໍ່ມີລະບຽບກຳນົດວ່າຈະເປີດໄດ້ຈັກແບັງຈັກບັນຊີ, ບໍ່ມີ, ປະເທດອື່ນກໍບໍ່ໄດ້ກຳນົດ. ໃນເມື່ອດິຈິຕອນ ID ປະສົບຜົນສຳເລັດ ຫຼັງຈາກໄດ້ປະກາດນຳໃຊ້ແລ້ວ, ທາງທະນາຄານມີແຜນຊິໃຫ້ທັງປະເທດນີ້, ຄົນທີ່ບໍ່ວ່າຈະເປັນຄົນລາວ, ຄົນຕ່າງປະເທດ ອີກດົນປານໃດ ຈະຕ້ອງໄດ້ໄປເອົາດິຈິຕອນ ID ມາແຈ້ງ, ມາອັບເດດຢູ່ທະນາຄານທຸລະກິດ? ຈະເປັນຂໍ້ມູນສ່ວນບຸກຄົນ ລວມທັງຂໍ້ມູນໄບໂອ. ໄບໂອຈະມີຟິງເກີປຣິ້ນ 10 ນິ້ວ, ໃບໜ້າ, ມ່ານຕາ. ຂັ້ນຕອນການເຮັດ CDD ໝາຍຄວາມວ່າຕິດຕາມພຶດຕິກຳຂອງຜູ້ຊົມໃຊ້. ປົກກະຕິມີເງິນເຂົ້າອອກມີແຕ່ເດືອນໜຶ່ງບໍ່ຮອດ 10 ລ້ານ, ວັນດີຄືນດີຂຶ້ນເປັນ 200 ລ້ານ ເປັນຕື້ ກໍຜິດປົກກະຕິແລ້ວ. ເງິນ 3000 ກີບ ວ່າເອົາໄປໃຊ້ເຮັດອີ່ຫຍັງ? ແລ້ວເປັນຫຍັງຕ້ອງເປັນເລກ 3000 ກີບ? ເປັນຫຍັງຄືບໍ່ແມ່ນ 5000? ເປັນຫຍັງບໍ່ແມ່ນ 30 ພັນ? ຈະເປັນໜຶ່ງໃນແປດແຫຼ່ງລາຍຮັບຂອງກອງທຶນ. ທຶນດັ່ງກ່າວຈະມີຢູ່ເກົ້າເປົ້າໝາຍ. ຂະຫຍາຍເຄືອຂ່າຍໄປຢູ່ເຂດບ້ານທີ່ຫ່າງໄກສອກຫຼີກ, ສູນຮັບແຈ້ງເຫດ ກະມີເປົ້າໝາຍໃນການນຳໃຊ້ງົບປະມານຈາກກອງທຶນດັ່ງກ່າວ. 3000 ຫຼື 5000 ກີບ ບໍ່ມີບັນຫາ. ຄັນຫາກຮູ້ວ່າເອົາໄປເປົ້າໝາຍຫຍັງ ເພື່ອຜົນປະໂຫຍດປະຊາຊົນ, ຂ້າພະເຈົ້າວ່າປະຊາຊົນທາງບ້ານນີ້ຄືຊິບໍ່ຂັດຂ້ອງ. ການຕິດຕາມແກ້ງຄອລເຊັນເຕີ ຈັບກຸ່ມພວກນີ້ໄດ້ຢູ່ບໍ່? ອັນນີ້ພວກເຮົາກໍຈັບແລ້ວ. ເອົາເສົາສັນຍານໄປຕັ້ງ ເຂົ້າໄປແລ້ວ ເອົ້າ ບໍ່ເຫັນເຮືອນ ມີແຕ່ເສົາເດີ. ນັ່ງຢູ່ເຮືອນຫຼັງນີ້ ຂ້ອຍຮັກສາຕົວດຽວ, ຂ້ອຍສັ່ງ, ຂ້ອຍບໍ່ໃຫ້ສັນຍານເນັດວົນຕົກ ລະພໍວຽກຂ້ອຍ. ເຈົ້າເອີ້ນວ່າພວກທີ່ວ່າຊິມບັອກເຂົ້າມາ ແລ້ວກໍຜູ້ນີ້ກໍມີແຕ່ເບິ່ງວ່າ ດຽວນີ້ໜຶ່ງມາຮັບປະກັນສັນຍານອິນເຕີເນັດຕົວນີ້ນີ້ ແມ່ນໃຫ້ມັນສະຖຽນຕະຫຼອດ, ບໍ່ໃຫ້ມັນສະດຸດ ວ່າຊີ້ຊະ. ວ່າວິທີການຂອງເຮົາຫຼອກໃຫ້ປະຊາຊົນເປີດບັນຊີນານມາ. ມີຮອດນັກຮຽນນັກສຶກສາ ແລ້ວກໍຜູ້ອາວຸໂສ ທີ່ວ່າໄປຫຼົງເຊື່ອໃນຄຳຫຼອກລວງວ່າ ໂອ້ ດຽວນີ້ແມ່ຕູ້ ພໍ່ຕູ້ ນ້ອງນຸ່ງເປີດບັນຊີດູ. ພາຍຫຼັງເປີດບັນຊີແລ້ວ ລະຫັດທຸກຢ່າງຢູ່ໃນບັນຊີເນາະ, ຊິແມ່ນລະຫັດ ATM ລະຫັດຫຍັງຕ່າງໆ ຜູ້ໃຫ້ເປີດຫັ້ນລະແມ່ນຈະເອົາໄປໝົດ. ປົກກະຕິຊິຢູ່ດົນປານໃດ ຈຶ່ງວ່າໂອນໄປບັນຊີທີສາມ? ໄປໄວ ບໍ່ເຖິງນາທີ ເຂົາຈະຫຼິ້ນບັນຊີຄວບກັນສີ່ຫ້າບັນຊີໂລດ. ເງິນທີ່ເຂົ້າມາປຸບ ຕ້ອງເອົາຈັກຊົ່ວໂມງໜຶ່ງກ່ອນຊະ ຂັ້ນຕ່ຳ ເພື່ອໃຫ້ເຈົ້າຂອງບັນຊີກໍພໍມີສະຕິ ແລະ ມີເມສເສດສົ່ງມາບອກ. ອັນນີ້ມັນເປັນນະໂຍບາຍໃຊ່ບໍ່? ກຸ່ມຄົນເຫຼົ່ານີ້ເອົາເບີໂທລະສັບມາຈາກໃສ? ຕົວຢ່າງພວກເຮົາມາປະຊຸມມື້ນີ້ເນາະ, ພວກເຮົາກໍຂຽນຊື່ເນາະ ເບີໂທລະສັບ ລົງທະບຽນໃສ່. ຖ້າເຮົາຮັກສາຂໍ້ມູນດັ່ງກ່າວບໍ່ດີ ກໍແນ່ນອນວ່າມັນຈະຮົ່ວໄຫຼເນາະ ໄປຫາກຸ່ມຄົນທີ່ບໍ່ດີຫັ້ນ. ສະແດງວ່າສະຫຼຸບອັນທີໜຶ່ງ ພວກເຮົາມາປະຊຸມຢູ່ນີ້ນີ້ ມັນເລີ່ມບໍ່ເຊຟເດ້ນີ້ນະ. ຫຼັກການກົດໝາຍຂອງຄົນໜຶ່ງມີສິດຖືຈັກເບີໂທລະສັບ? ບຸກຄົນນີ້ມັນບໍ່ເກີນຫ້າເບີ, ມີແຕ່ບຸກຄົນນີ້ຈະມີເອກະສານສະເພາະ 100 ເບີ. ໂທດສູງສຸດ ຖ້າເອົາເບີໂທລະສັບໄປຂາຍ ອະນາຄົດນີ້ເຮົາຊິປັບໄປຮອດຈຸດໃດ? ມາດຕະການປັບໃໝຂອງພວກເຮົາຍັງແມ່ນ 1 ລ້ານຕໍ່ເບີ. ແຕ່ວ່າ 1 ລ້ານກີບຕໍ່ເບີ ມັນບໍ່ເບົາບາງໂພດບໍ່? ມັນມີນັກທ່ອງທ່ຽວເຂົາຈະໄປຫຼວງພະບາງ ມີຮ້ານອາຫານຈີນ ຮ້ານຊູວາເນຍຈີນ ແຕ່ເຂົາກໍເອົາມືຖືເຂົ້າມາ ໃນມືຖືເຂົາກໍມີອາລີເພ ວີແຊັດເພ ໃຊ້ສະດວກແທ້ສະດວກວ່າເລີຍຢູ່ເມືອງຈີນນີ້. ຍາມມາສະແກນ ບໍ່ສະແກນ QR ຂອງເຮົາ ມັນສະແກນມືຖືຂອງເຈົ້າຂອງຮ້ານ. ສະແດງວ່າຫຍັງ? ເງິນກໍບໍ່ເຂົ້າລາວ ອາກອນກໍບໍ່ໄດ້. ອັນນີ້ເປັນບັນຫາ. ທ່ານຄິດວ່າເຮົາຊິມີວິທີປ້ອງກັນຈັ່ງໃດ? ພາທອກ ລາຍການທີ່ເວົ້າແບບກົງໄປກົງມາ. ພາທອກອອນສະເຕດ ມື້ນີ້ທາງລາຍການໄດ້ຮັບກຽດເປັນຕົວແທນໃຫ້ກັບປະຊາຊົນ ມາຖາມພາກສ່ວນທີ່ກ່ຽວຂ້ອງ ໄຂຄວາມຂ້ອງໃຈ ການຕັດເງິນ 3000 ກີບຕໍ່ເດືອນ ເອົາໄປເຮັດຫຍັງແທ້ ແລະ ການໄປເປີດເປັນບັນຊີມ້າ ມີຄວາມຜິດຫຼືບໍ່? ທາງລາຍການໄດ້ຮັບກຽດຈາກງານກອງປະຊຸມວິຊາການຂະແໜງການທະນາຄານຂອງທະນາຄານແຫ່ງ ສປປ ລາວ ເຊິ່ງທາງລາຍການໄດ້ເປັນຕົວແທນຂອງປະຊາຊົນ ຖາມຂໍ້ຂ້ອງໃຈຕໍ່ກັບວຽກງານໄຊເບີ. ຈະເປັນການສຳພາດແບບເຈາະຈິ້ມກັບວິທະຍາກອນຈາກພາກສ່ວນທີ່ກ່ຽວຂ້ອງທັງຫົກທ່ານ, ບໍ່ວ່າຈະເປັນຈາກກົມຄຸ້ມຄອງລະບົບການຊຳລະຂອງທະນາຄານແຫ່ງ ສປປ ລາວ, ທະນາຄານການຄ້າຕ່າງປະເທດລາວມະຫາຊົນ, ຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດ ແລະ ກົມສືບສວນສອບສວນກະຊວງປ້ອງກັນຄວາມສະຫງົບ ເປັນຕົ້ນ. ເອົາເປັນວ່າເຮົາໄປຮັບຊົມ EP ນີ້ພ້ອມໆກັນເລີຍ. ຍິນດີຕ້ອນຮັບທ່ານກັບເຂົ້າສູ່ເວທີສົນທະນາໃນຫົວຂໍ້ ການຫັນເປັນທັນສະໄໝທາງດ້ານວຽກງານການຊຳລະ ແລະ ການສ້າງພູມຄຸ້ມກັນທາງໄຊເບີ ໄດ້ຮັບກຽດຈາກທ່ານ ພຶດສະພາ ພູມມະສັກ ປະທານກຸ່ມບໍລິສັດ AIDC ກໍໄດ້ໃຫ້ກຽດເປັນຜູ້ດຳເນີນລາຍການ. ຮຽນເຊີນທາງໂມເດີເຣເຕີຂອງພວກເຮົາ ແລະ ພານາລິດຈາກທຸກພາກສ່ວນ ໃຫ້ກຽດຂຶ້ນປະຈຳບ່ອນເທິງເວທີ. ຂໍຮຽນເຊີນເຈົ້າ. ຂໍອະນຸຍາດທ່ານຮອງຜູ້ວ່າ ມື້ນີ້ຊິເປັນພາທອກ EP 1 ເພາະວ່າເຮົາຢາກສື່ສານໃຫ້ສັງຄົມທາງບ້ານອີກລ້ານຄົນກຳລັງເບິ່ງມື້ນີ້ເນາະ ໃຫ້ເຂົ້າໃຈວ່າເລື່ອງຄວາມປອດໄພດ້ານໄຊເບີຊີຄິວຣິຕີເປັນຈັ່ງໃດ ແລ້ວກໍມີຫຍັງແດ່ເຮົາຊິປ້ອງກັນໄດ້ ໄພຄຸກຄາມໃນອະນາຄົດຊິແມ່ນຈັ່ງໃດ. ບາງເທື່ອໄພຄຸກຄາມເຫຼົ່ານີ້ມັນຢູ່ໃກ້ຕົວ ແຕ່ເຮົາບໍ່ຮູ້ສຶກ. ຂ້າພະເຈົ້າຂໍອະນຸຍາດມາຄຳຖາມແລກ ຂໍອະນຸຍາດຖາມທະນາຄານກາງກ່ອນວ່າ ອັນນີ້ມາຮອດມື້ນີ້ນີ້ ຍັງມີເຄສ ທີ່ວ່າ ຄັນສະຫຼຸບມາເປັນຈຳນວນຫຼາຍປານໃດລະ ຫຼືວ່າມູນຄ່າຫຼາຍປານໃດ ທີ່ວ່າຖືກກຸ່ມຄໍເຊັນເຕີນີ້ໂທລະສັບເຂົ້າມາຫຼອກລວງເປີດບັນຊີປອມໂອນເງິນ ແລະໃຫ້ປະຊາຊົນເສຍຫາຍ ມີຈັກລາຍນະປັດຈຸບັນ? ຜ່ານການເກັບກຳຂໍ້ມູນລ່າສຸດ ມີຢູ່ປະມານ 50 ກວ່າເຄສທີ່ວ່າແຈ້ງ ແລ້ວກະລວມເປັນມູນຄ່າປະມານເກືອບ 2 ຕື້ປາຍ. ຜ່ານການຕິດຕາມກະບາງທະນາຄານນີ້ມີແນວໂນ້ມຫຼຸດລົງ, ໂດຍສະເພາະກະຊິແມ່ນສັງເກດເບິ່ງວ່າກະຈາກທີ່ວ່າບັນດາທະນາຄານທຸລະກິດໄດ້ເຮັດເລື່ອງການໂຄສະນານັ້ນນະ, ໂດຍສະເພາະສື່ໂຄສະນາ ບໍ່ວ່າຈະເປັນພາທອກ ບໍ່ວ່າຈະເປັນການເຮັດໂຄສະນາຂອງທະນາຄານເອງ ແລ້ວກະສື່ສັງຄົມຕ່າງໆ ກະເລີ່ມເຂົ້າໃຈບັນຫາດັ່ງກ່າວຫັ້ນກະເລີ່ມ, ແຕ່ວ່າແນ່ນອນນີ້ຊິໝົດນີ້ຊິຍັງມີຢູ່, ແຕ່ວ່າໂຕເລກແນ່ນອນເຮົາກະຊິອາດຈະຍັງບໍ່ຢືນຢັນໄດ້ເນາະ. ແຕ່ວ່າຮັບປະກັນບໍ່ເກີນ 10 ຕື້. ເຈົ້າ ບໍ່ຮອດ ບໍ່ຮອດ ບໍ່ຮອດແນ່ນອນ. ສະແດງວ່າຢູ່ໃນສື່ອອນລາຍວ່າເສຍຕື້ໜຶ່ງ 2 ຕື້ ແມ່ນເລກສູນລົງໂຕ. ວົງເງິນທີ່ເຮົາເກັບກຳຂໍ້ມູນໄດ້ ອັນນີ້ຕາມທີ່ແຈ້ງຕາມທະນາຄານເດີ, ທຸລະກຳໜຶ່ງທີ່ເສຍຫາຍປະມານ 100 200 ລ້ານ. ເພາະວ່າຫຍັງເນາະ ຖ້າທຽບປະເທດເພື່ອນບ້ານນີ້ ຈຸດພິເສດບ້ານເຮົາຄືວ່າກຸ່ມເປົ້າໝາຍທີ່ເຂົາເຈົ້າຫາມາ ຈະແມ່ນກຸ່ມເປົ້າໝາຍທີ່ເປັນພະນັກງານບຳນານ ຜູ້ທີ່ວ່າເປັນຄົນສູງອາຍຸ. ບາດນີ້ມາກ່ຽວພັນມາເລື່ອງ ເຖິງວ່າກໍລະນີທີ່ຄວາມເສຍຫາຍມັນຊິບໍ່ສູງເນາະ, ວ່າເຈົ້າຢາກໃຫ້ເລົ່າໃຫ້ປະຊາຊົນຟັງທາງບ້ານຟັງນຳໄດ້ບໍ່? ເຂົາເຈົ້າຫຼອກລວງວິທີໃດ? ວິທີຄໍເຊັນເຕີ ໄດ້ໂທມາປຸບ ແລ້ວທ່ານໄປເປີດບັນຊີທະນາຄານໃຫ້ເຂົາໂລດ ຫຼືເອົາ OTP ໃຫ້ເຂົາໂລດ, ວິທີການຫຼອກລວງແມ່ນຈັ່ງໃດ? ໂຕນີ້ຜ່ານການເກັບກຳຂໍ້ມູນຂອງທະນາຄານກາງເນາະ, ຫຼັກໆກະແມ່ນວ່າຫຼາຍຄົນຕອນທຳອິດຫັ້ນຍັງບໍ່ເຂົ້າໃຈ, ເຂົ້າໃຈວ່າລະບົບທະນາຄານຖືກແຮັກ, ລະບົບຖືກແຮັກນັ້ນນີ້ ຫຼືລະບົບເຟສບຸກຫຍັງຖືກແຮັກ. ແຕ່ໃນຄວາມເປັນຈິງເນາະ, ຄັນແຮັກໄດ້ປານນັ້ນນະ, ຂ້າພະເຈົ້າຄືຊິບໍ່ເອົາແຕ່ບັນຊີຜູ້ດຽວ, ຄືຊິເອົາເງິນໝົດທະນາຄານຫັ້ນ. ດັ່ງນັ້ນ ຮັບປະກັນໄດ້ວ່າລະບົບນີ້ບໍ່ແມ່ນຖືກແຮັກ, ແຕ່ແມ່ນການຕົວະເອົາ OTP ຕົວະ ເຮັດ phishing link ພາສາເຕັກນິກເຂົາເຈົ້າຮ້ອງວ່າລິງຕຶກປານະ, ເພື່ອວ່າສົ່ງເຈົ້າເຂົ້າໄປ ແລະໃຫ້ຂໍ້ມູນ ແລ້ວກະຣີໂມດເຂົ້າໄປ. ສົ່ງລິງເຂົ້າມາໃຫ້ທ່ານກົດ ວ່າຕົວຢ່າງວ່າມືຖືທ່ານຖືກແຮັກ ແລ້ວກົດເຂົ້າໄປ. ເປັນຕາມໄລຍະອີກເດ້. ສັງເກດເບິ່ງວ່າຊ່ວງທຳອິດເນາະ ຈະແມ່ນເລື່ອງຫວຍ. ສັງເກດວ່າໃນຊ່ວງສັງຄົມທີ່ກຳລັງໃຫ້ຄວາມສົນໃຈເລື່ອງຫຍັງນະ ຈະມາເລື່ອງນັ້ນ. ຂ້າພະເຈົ້າເຄີຍຖືກຄັ້ງໜຶ່ງ ໃນນາມການບິນລາວໂທມາ ທ່ານຖືກລາງວັນ. ກໍຍັງສົງໄສ ເອົາເບີມາແຕ່ໃສວະ? ທ່ານມະໂນລິດເຄີຍຖືກບໍ່? ມີ ເຄີຍຖືກມາເລື່ອງຂາຍເຄື່ອງອອນລາຍ ເປັນໂມງ G-Shock ລາຄາຖືກ ລຳໂພງລາຄາຖືກ ແບຣນດັງ. ທ່ານຫົວໜ້າກົບນີ້ບັງເອີນໂອນເງິນໄປບໍ່? ກະຖາມເນາະ ເປັນຫຍັງມັນຄືຖືກແທ້? ບາດນີ້ກະລອງປະສານເບິ່ງວ່າ ເອົ້າ ໃຫ້ໂອນເງິນຈັ່ງໃດ? ສຸດທ້າຍມາເອົາ QR ໃຫ້ ແລ້ວເປັນ QR ຕ່າງປະເທດນະ. ກະຄື ເອົ້າ ເປັນຫຍັງຕ້ອງໂອນໄປ ອັນນີ້ ເປັນຫຍັງອັນນີ້ນະ? ກະສະແດງເປັນການຕົວະແຫຼະ. ສຸດທ້າຍມາກະຖາມວ່າ ເຈົ້າຕົວະແມ່ນບໍ່? ມັນເປັນໄປບໍ່ໄດ້ດອກ ຫຍັງນີ້ ໄປເຮັດຫຍັງ ເຂົາເຈົ້າກະວາງສາຍ. ໃນບາງກໍລະນີທີ່ຂ້າພະເຈົ້າເຫັນ ແມ່ນບາງຄົນຖືກຫຼອກໃຫ້ເປີດບັນຊີທະນາຄານ. ວິທີການທີ່ເຂົາເຈົ້າຫຼອກໃຫ້ປະຊາຊົນເປີດບັນຊີນີ້ ຜູ້ຄົນບໍ່ຫວັງດີເຮັດດີນະ. ຫຼອກໃຫ້ເປີດບັນຊີ. ຖືວ່າປັດຈຸບັນນີ້ກໍເປັນໜຶ່ງໃນວິທີໜຶ່ງທີ່ວ່າຜູ້ກໍ່ອາຊະຍາກຳທາງລະບົບໂທລະຄົມເຮົາໄດ້ນຳໃຊ້ຫຼາຍ, ໂດຍສະເພາະກໍແມ່ນບັນດາມີຮອດນັກຮຽນນັກສຶກສາ ແລ້ວກໍຜູ້ອາວຸໂສ ທີ່ວ່າໄປຫຼົງເຊື່ອໃນຄຳຫຼອກລວງວ່າ ໂອ້ ດຽວນີ້ແມ່ຕູ້ ພໍ່ຕູ້ ນ້ອງນຸ່ງເປີດບັນຊີດູ ແລ້ວກໍຊິຊື້ເອົາທັງໝົດບັນຊີ ແລ້ວກໍເອົາເງິນໄປໃຫ້ເປີດບັນຊີ. ພາຍຫຼັງເປີດບັນຊີແລ້ວ ລະຫັດທຸກຢ່າງຢູ່ໃນບັນຊີເນາະ ຊິແມ່ນລະຫັດ ATM ລະຫັດຫຍັງຕ່າງໆ ຜູ້ໃຫ້ເປີດຫັ້ນລະແມ່ນຈະເອົາໄປທັງໝົດ. ແລ້ວພ້ອມດຽວກັນນີ້ກໍແມ່ນຜູ້ທີ່ຈະເປີດບັນຊີນີ້ກໍບໍ່ຮູ້ໃຕ້ຮູ້ເໜືອຫຍັງ ຈົນວ່າເວລາວ່າຖືກ ວ່າ ໂອ້ ຖືກເຈົ້າໜ້າທີ່ເຮົານີ້ເຊີນໄປໃຫ້ຂໍ້ມູນ ເຊີນໄປສອບຖາມກ່ຽວກັບການນຳໃຊ້ບັນຊີ ຈັ່ງຮູ້ວ່າ ໂອ້ ໂຕເອງນີ້ຖືກຄົນບໍ່ດີສວຍໃຊ້. ແຕ່ວ່າສິ່ງທີ່ໄດ້ມາຄືຈ້າງໃຫ້ເປີດບັນຊີ ບາງກໍລະນີໄດ້ຫຼາຍສູງສຸດກໍບໍ່ຮອດ 5 ລ້ານກີບ, ສ່ວນຫຼາຍກໍ 2 ລ້ານ 3 ລ້ານກີບ. ບັດເຈົ້າໜ້າທີ່ສອບຖາມບັນຊີ ເຈົ້າເປີດຢູ່ໃສ? ໂອ້ ເປີດຢູ່ທະນາຄານນັ້ນທະນາຄານນີ້. ເປີດຈັກສະກຸນເງິນ? ສອງສາມສະກຸນເງິນ. ແລ້ວບັດນີ້ບັນຊີເຈົ້າຢູ່ໃສ? ໂອ້ ມີຄົນເອົາໄປແລ້ວ. ບັດນີ້ຄົນຜູ້ທີ່ຈ້າງໃຫ້ເຈົ້າເປີດບັນຊີນີ້ ມັນແມ່ນຄົນລາວ ຫຼື ຄົນຕ່າງປະເທດ? ສ່ວນຫຼາຍເພິ່ນກໍບອກວ່າ ໂອ້ ເປັນຄົນຕ່າງປະເທດ. ຈາກບັນຫານີ້ນີ້ ຜູ້ທີ່ໃຫ້ເປີດບັນຊີນີ້ກໍຜິດບໍ່? ກົດໝາຍກໍຜິດຄືກັນບັນດາທ່ານ. ເພາະວ່ານອກຈາກກົດໝາຍທະນາຄານເພິ່ນກໍໄດ້ມີກຳນົດຢູ່ແລ້ວວ່າເນາະ ການບັນຊີນີ້ກໍຄືເປັນຊັບສິນອັນໜຶ່ງຂອງເຈົ້າ ທີ່ວ່າເຈົ້າເອົາໄປໃຫ້ຄົນອື່ນນຳໃຊ້ ກໍສ່ຳກັບວ່າເຈົ້າຂາຍ. ບັດນີ້ປະມວນກົດໝາຍອາຍາກໍມີຄວາມຜິດຢູ່ແລ້ວ ວ່າຊີ້ຊະເນາະ. ອາໂດເຊີດ ຂໍອະນຸຍາດຖາມໜຶ່ງ ໃນໄລຍະຜ່ານມາທີ່ວ່າເຄສຂອງກົມໃຫຍ່ຕຳຫຼວດເຮົາເຄີຍເກັບກຳໄດ້ ມີຮອດພັນກໍລະນີບໍ່? ເລື່ອງເປີດບັນຊີນີ້ກໍບໍ່ທັນສູງປານນັ້ນເນາະ ກໍຄັນຊິສະເລ່ຍແລ້ວກໍ 2 ປີຜ່ານມານີ້ກໍຊິມີຢູ່ປະມານ 60-70 ບັນຊີ ແລ້ວກໍສ່ວນຫຼາຍບັນຊີທີ່ຖືກເປີດຫັ້ນເນາະ ກໍສ່ວນຫຼາຍກໍຢູ່ທາງພາກກາງເຮົາກໍມີຈຳນວນໜຶ່ງ ພາກໃຕ້ກໍຈຳນວນໜຶ່ງ ບໍ່ຂໍເອີ່ຍຊື່ແຂວງຊະ ແຕ່ວ່າຢູ່ພາກເໜືອກໍມີຈຳນວນໜຶ່ງ ແຕ່ສັງລວມແລ້ວກໍບໍ່ຮອດ 60 ບັນຊີ. ສະແດງວ່າສະຫຼຸບກໍຄືວ່າ ສ່ວນໃຫຍ່ແມ່ນໄປຫາກຸ່ມເປົ້າໝາຍທີ່ເປັນຜູ້ອາວຸໂສແດ່ ແລ້ວກໍເອົາເງິນເປັນແນວຈູງໃຈແດ່ ສູງສຸດຮອດ 5 ລ້ານກີບ ເພື່ອໃຫ້ເປີດບັນຊີໃຫ້. ພໍ່ຕູ້ສາ ແມ່ຕູ້ສາກໍບໍ່ໄດ້ຮູ້ວ່າແມ່ນຫຍັງ ເອົາເງິນໃຫ້ 5 ລ້ານກີບກໍໄປເປີດເລີຍ. ແມ່ນ. ອໍ ອັນນີ້ກໍຄືຄວາມເຂົ້າໃຈຂອງບ້ານເຮົາເນາະ. ແລ້ວຫຼັງຈາກນັ້ນຕຳຫຼວດໂທໄປ ຮູ້ວ່າບັນຊີນີ້ເປັນບັນຊີທຸລະກຳແນວປອມ ໂທດສູງສຸດຂອງຄະດີນີ້ແມ່ນຫຍັງ? ໂຕນີ້ໂທດສູງສຸດກໍຄືປະມວນກົດໝາຍອາຍາ ນີ້ຂ້າພະເຈົ້າອະນຸຍາດວ່າບໍ່ຈື່ມາດຕາ ເພາະວ່າການຊື້ຂາຍຊັບທີ່ບໍ່ຖືກຕ້ອງ ມັນຈະກວມລວມຢູ່ຫັ້ນ ຕ່ຳສຸດກໍ 3 ເດືອນຫາ 1 ປີ ແລ້ວມັນຈະມີກໍລະນີວ່າຜົນເສຍຫາຍຫຼວງຫຼາຍ ອີ່ສັງ ມັນມີວັກໜຶ່ງວັກສອງໄປ. ອັນນີ້ນີ້ກໍເປັນຖືວ່າລະເມີດກົດໝາຍອາຍາແລ້ວ ນອກຈາກລະເມີດກົດໝາຍທະນາຄານ. ຂ້າພະເຈົ້າມອງວ່າ 1 ປີມັນໜັກໜ້ອຍເດ້ນະ ວ່າເປັນບັນຊີໜ້າມ້າເພື່ອທຸລະກຳ ແຕ່ກໍຕ້ອງເບິ່ງໃນສອງແງ່ເນາະ ວ່າແງ່ໜຶ່ງກໍໝາຍປະຊາຊົນເປີດດ້ວຍຄວາມບໍ່ຕັ້ງໃຈ ຫຼື ອັນທີສອງເປີດດ້ວຍຄວາມຕັ້ງໃຈ. ບາດນີ້ຂ້າພະເຈົ້າມາຄຳຖາມຮອດຮິດສຸດໜ້ອຍໜຶ່ງ ອັນບໍ່ຮູ້ວ່າພາກລັດເພິ່ນຊິຕອບ ມັນເປັນຄຳຖາມທີ່ວ່າສັງຄົມຢາກຮູ້ຄຳຕອບມາແຕ່ດົນວ່າ ເງິນ 3,000 ກີບນີ້ນະ ທີ່ເຮົາຍາມໃດກໍວ່າສະຫງວນໄວ້ຈັກໜຶ່ງເບີນີ້ ຄຳຖາມປະຊາຊົນມື້ນີ້ບໍ່ມີໃຜຮູ້ເລີຍວ່າເອົາໄປໃຊ້ເຮັດອີ່ຫຍັງ. ການທີ່ພວກເຮົາຕັດຄ່າຮັກສາຄວາມປອດໄພນີ້ ຈະເປັນໜຶ່ງໃນແປດແຫຼ່ງລາຍຮັບຂອງກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນດັ່ງກ່າວນີ້ ເຊິ່ງວ່າກອງທຶນດັ່ງກ່າວຈະມີຢູ່ເກົ້າເປົ້າໝາຍໃນການນຳໃຊ້ ເຊິ່ງວ່າຜ່ານມາເນາະ ພວກເຮົາກໍໄດ້ມີການນຳໃຊ້ໃນການທີ່ວ່າ ໜຶ່ງ ກໍແມ່ນຂະຫຍາຍເຄືອຂ່າຍເນາະ ໄປບາງໝູ່ບ້ານທີ່ວ່າບໍລິສັດໂທລະຄົມມະນາຄົມອາດຈະບໍ່ສາມາດເນາະ ລົງທຶນໄດ້ໝົດເນາະ ພວກເຮົາກໍສາມາດຮ່ວມກັບບໍລິສັດໂທລະຄົມມະນາຄົມນີ້ ຂະຫຍາຍເຄືອຂ່າຍໄປຢູ່ເຂດບ້ານ ໝູ່ບ້ານທີ່ຫ່າງໄກສອກຫຼີກ ໝູ່ບ້ານທີ່ຕ້ອງການການລົງທຶນສູງ. ທີສອງມາກໍແມ່ນ ເມື່ອກີ້ນີ້ຂ້າພະເຈົ້າກໍເວົ້າເລື່ອງສູນຮັບແຈ້ງເຫດເນາະ ສູນຮັບແຈ້ງເຫດນີ້ກໍມີເປົ້າໝາຍໃນການນຳໃຊ້ງົບປະມານຈາກກອງທຶນດັ່ງກ່າວເນາະ ໃນການນຳໃຊ້ນີ້. ແຕ່ວ່າບວກລົບຄູນຫານແລ້ວວ່າ 3,000 ກີບພຽງພໍ ໃນຕົວຈິງເນາະ ອັນນີ້ຂ້າພະເຈົ້າກໍຂໍອະທິບາຍຕື່ມເນາະວ່າ 3,000 ກີບເນາະ ແມ່ນປະຕິບັດຕາມດຳລັດ ປະຕິບັດຕາມຂໍ້ຕົກລົງໃນເບື້ອງຕົ້ນເນາະ ທີ່ເພິ່ນກຳນົດ 3,000 ກີບ ແມ່ນສຳລັບເບີມືຖືທີ່ໃຊ້ອິນເຕີເນັດເນາະ 5,000 ກີບ ແມ່ນສຳລັບອິນເຕີເນັດແບບມີສາຍ. ແລ້ວເປັນຫຍັງຕ້ອງແມ່ນ 3,000 ກີບ? ເປັນຫຍັງຄືບໍ່ແມ່ນ 5,000 30,000 ຫຼື 50,000 ກີບ? ຂ້າພະເຈົ້າຄິດວ່າມັນອາດຈະບໍ່ແມ່ນເລື່ອງທີ່ລາຄາສູງ ຕ່າງແຕ່ວ່າປະຊາຊົນແຄ່ບໍ່ເຂົ້າໃຈ. ຂ້າພະເຈົ້າຄິດວ່າຖ້າປະຊາຊົນເຂົ້າໃຈວ່າເງິນ 3,000 ກີບໄປເຮັດຫຍັງ, 50,000 ກີບກະຍັງບໍ່ແພງ ເພາະວ່າຖ້າທຽບໃສ່ກັນກັບການໂອນເງິນຂ້າມທະນາຄານ ຫຼື ພາຍໃນທະນາຄານ ມັນກະມີຄ່າທຳນຽມ 1,000 ກີບ 3,000 ກີບ ຫຼື 4,000 ກີບຢູ່ແລ້ວ. ສະນັ້ນ 3,000 ກີບທີ່ກະຊວງເຕັກໂນໂລຢີນີ້ຮັກໄວ້ນີ້ ຂ້າພະເຈົ້າວ່າມັນບໍ່ໄດ້ສູງເນາະ ບໍ່ໄດ້ສູງເລີຍແຫຼະ. ຕ່າງແຕ່ວ່າປະຊາຊົນຄືຢາກຮູ້ຈັກວ່າເອົາເງິນນີ້ເອົາໄປເຮັດຫຍັງ ແລ້ວສິ່ງທີ່ເຮັດນີ້ມັນຄືບໜ້າຮອດໃສ ພື້ນຖານໂຄງລ່າງມີຫຍັງແດ່ທີ່ໄດ້ພັດທະນາແລ້ວ. ອັນນີ້ຂໍສອບຖາມ ບໍ່ຮູ້ວ່າຈະເປັນພາກສ່ວນໃດຊິຕອບໄດ້. ປັດຈຸບັນນີ້ ໃນເມື່ອມັນມີບັນຊີດຣາມາເນາະ ມີກຸ່ມບໍ່ຫວັງດີເກີດຂຶ້ນແລ້ວ ມັນມີມາດຕະການຂອງທະນາຄານທີ່ກ່ຽວຂ້ອງ ຫຼືວ່າທະນາຄານກາງກໍດີ ເຮົາຄິດວ່າເຮົາຊິແກ້ໄຂບັນຫານີ້ເລີ່ມຈາກໃສກ່ອນ ອັນທີ່ດ່ວນ? ໃນເລື່ອງຂອງທະນາຄານການຄ້າ ໃນເຄສຂອງທະນາຄານການຄ້າ ແຕ່ລະທະນາຄານ ແຕ່ລະທະນາຄານອາດຈະມີມາດຕະການບໍ່ຄືກັນຕໍ່ກັບຕົວບັນຊີມ້າ. ທີ່ຈິງກ່ອນໜ້ານີ້ກໍເວົ້າໄປຫຼາຍເຕີບກ່ຽວກັບວິທີການຫຼອກລວງ ແຕ່ກໍບໍ່ໄດ້ລົງລາຍລະອຽດເລື່ອງຂອງຕົວບັນຊີມ້ານີ້. ມາດຕະການປ້ອງກັນໃນເບື້ອງຕົ້ນຂອງທະນາຄານເຮົາເບິ່ງໄວ້ວາງແຜນໄວ້ ປັດຈຸບັນນີ້ເຮົາພະຍາຍາມອາໄສເລື່ອງຂອງໄບໂອເມທຣິກ ກໍຄືການເກັບການສະແກນໜ້າ ມັນຈະເຂົ້າມາຊ່ອຍໃນເລື່ອງຂອງຕົວບັນຊີມ້ານີ້ແຫຼະ. ຂ້າພະເຈົ້າຂໍອະນຸຍາດອະທິບາຍໜ້ອຍໜຶ່ງ. ໃນເບື້ອງຕົ້ນ ສົມມຸດລູກຄ້າມາ ເຂົາຈະເຂົ້າມາເປີດບັນຊີນຳຂອງທະນາຄານການຄ້າ ທກຕລ ແນ່ນອນມັນມີຂະບວນການຂອງ KYC Know Your Customer ຄືໃນການກວດສອບລູກຄ້າ ມາແຕ່ໃສຈັ່ງໃດ ກໍໄປຕາມຂັ້ນຕອນປົກກະຕິ. ສິ່ງທີ່ເພີ່ມເຕີມຂຶ້ນມາ ປົກກະຕິໂຕນີ້ນີ້ ມັນກໍບໍ່ໄດ້ຊ່ອຍແກ້ໄຂບັນຊີມ້າ ຄືທາງຜູ້ສະພາເວົ້າຂຶ້ນວ່າ ເອົາເງິນໃຫ້ 5 ລ້ານ ຕູ້ສີຕູ້ສາກໍເປີດໄດ້ເນາະ ໄປເປີດ ເຂົາເຮັດຕາມຂັ້ນຕອນທະນາຄານບອກວ່າ ແນວນັ້ນແນວນີ້ ທີ່ຢູ່ບັດປະຈຳຕົວ ເຂົາມີຄົບໝົດແຫຼະໃນການເປີດບັນຊີ. ເຊິ່ງຕົວນີ້ບໍ່ໄດ້ປ້ອງກັນບັນຊີມ້າເລີຍ. ຫຼັງຈາກເປີດແລ້ວ ເວລາເປີດແລ້ວ ເວລາລົງທະບຽນວິຊາຊີບຕ້ອງການຫຍັງ ຕ້ອງການໄດ້ ຢາກໄດ້ອອນລາຍແບັງຄິງ ໂມບາຍແບັງຄິງ. ວັນນີ້ລົງທະບຽນໂມບາຍແບັງຄິງ ເມື່ອກ່ອນມັນກໍແມ່ນຄືເຮົາເວົ້າກັນໃຊ້ OTP ແລ້ວກໍເປີດໄປເລີຍ. ຕາມຫຼັງມາ ທກຕລ ເຮົາກໍມີການເກັບສະແກນໜ້າ ຕອນເປີດບັນຊີເຮົາສະແກນໜ້າກ່ອນແລ້ວ ເກັບໄບໂອເມທຣິກ ມາຮອດຕອນເວລາເຈົ້າຊິເປີດນຳໃຊ້ໂມບາຍແບັງຄິງ ໃຫ້ກໍສະແກນໜ້າ. ຖ້າວ່າສະແກນໜ້າໜ້ອຍນີ້ນີ້ ມິດສາຊີບກໍເກັ່ງກັນ ບໍ່ເປັນຫຍັງ ຕອນນັ້ນກໍໃຫ້ຜູ້ທີ່ວ່ານອກຈາກເປີດບັນຊີແລ້ວ ມານັ່ງນຳຂ້ອຍ ພາເຈົ້າລົງທະບຽນໃຫ້ມັນແລ້ວ ສະແກນໜ້າຂອງເຈົ້າໃຫ້ມັນແລ້ວ ຖືກຕ້ອງ ຄືວ່າຂ້ອຍກໍໄດ້ລະ ຂ້ອຍກໍຮູ້ລະຫັດຫຍັງຕ່າງໆເອງ ຂ້ອຍກໍໄປໃຊ້ ມັນກໍບໍ່ໄດ້ມາແກ້ໄຂເລື່ອງຂອງບັນຊີມ້າໂຕນີ້. ຂໍອະນຸຍາດຕັດເລີຍ ໝາຍຄວາມວ່າຜູ້ບໍ່ຫວັງດີ ພາເຈົ້າຂອງບັນຊີໄປສະແກນໜ້າ ເຮັດຕາມຂັ້ນຕອນໂລດ ແນະນຳໂລດ ເຮັດໂລດ. ແມ່ນ ເພິ່ນຈຶ່ງໄດ້ບັນຊີມາເດ້. ບັດນີ້ເຂົາກໍສາມາດເຂົ້າໄດ້ໂຕໂມບາຍແບັງຄິງ ກໍມີລ່າສຸດທີ່ກ່ອນໜ້າທີ່ວ່າເລື່ອງນີ້ມັນລະບາດ ມາຕັດຢູ່ທີ່ປາຍທາງ. ປາຍທາງບ່ອນໃດ? ເຮົາມາສັງເກດວ່າມັນມີຮູບແບບເວລາເຂົາໄດ້ເງິນວ່າເຂົ້າບັນຊີຂອງຄົນອື່ນໄດ້ແລ້ວ ສ່ວນຫຼາຍຈະໂອນຂ້າມທະນາຄານ ຈະບໍ່ໂອນໄປທະນາຄານດຽວກັນ ເພື່ອໃຫ້ຂັ້ນຕອນໃນການນຳເງິນນີ້ມັນຍາກ. ສ່ວນຊິນຳໄດ້ກໍແຕ່ວ່າເງິນກໍເສຍໄປແລ້ວ ນັ້ນນະ. ເຮົາກໍເລີຍມາວ່າ ຄັນເຈົ້າໂອນຂ້າມທະນາຄານຍາມໃດ ຄ່ອຍຂໍສະແກນໜ້າຄືນ. ເຮົາເຫັນມາຮອດປັດຈຸບັນນີ້ນີ້ ລະບົບໄບໂອເມທຣິກຕົວໃໝ່ເຂົາອັບເດດໄປ ທີ່ວ່າຊ່ອຍໄດ້ລະ. ເປົ້າໝາຍຂອງທະນາຄານການຄ້າ, ບັນຊີຂອງທະນາຄານການຄ້ານີ້ ບໍ່ໄດ້ເປັນຢູ່ໃນເປົ້າໝາຍຫຼັກໃນການທີ່ຈະມາເປັນບັນຊີມ້າຕໍ່ໄປ. ບໍ່ເປັນເປົ້າໝາຍຫຼັກ ເພາະວ່າຄວາມປອດໄພຫຼາຍເກີນໄປ. ຜູ້ກໍ່ການຮ້າຍກໍໄດ້ຈະໄປທະນາຄານອື່ນ. ເພີ່ມຂັ້ນຕອນທີ່ເຮົາຄິດວ່າຄ່ອນຂ້າງມີປະສິດທິຜົນ. ແຕ່ຂະນະນັ້ນນີ້ ໃນລະບົບເບື້ອງຫຼັງ ເຮົາກໍຍັງເຫັນແຕ່ລະມື້ ພວກບັນຊີມ້າທີ່ໄດ້ໄປພະຍາຍາມອັດວິດີໂອ ດຽວນີ້ຕົວໃໝ່ເວົ້າ AI ມັນມີດີບເຟກ ພະຍາຍາມເອົາເຂົ້າມາທົດລອງກັບໂຕລະບົບໄບໂອເມທຣິກ. ເຮົາຕ້ອງໄດ້ອັບເດດມັນຢູ່ຕະຫຼອດ. ຂ້າພະເຈົ້າຂໍຖາມພຶດຕິກຳໜ້ອຍໜຶ່ງ ແລ້ວຄວາມເປັນຈິງເກີດຂຶ້ນ ຖ້າວ່າເງິນທີ່ວ່າສົມມຸດວ່າຍັກຍອກໄດ້ຈາກບັນຊີຂອງບຸກຄົນມາເຂົ້າບັນຊີໜ້າມ້າກ່ອນ ປົກກະຕິຢູ່ດົນປານໃດ ຈຶ່ງວ່າໂອນໄປບັນຊີທີສາມ 1 ມື້ 1 ຊົ່ວໂມງ ຫຼືວ່າ 10 ນາທີ ຫຼືວ່າໜ້ອຍກວ່າ? ຕາມສະຖິຕິເຮົາມີຢູ່ ໄປໄວ ບໍ່ເຖິງນາທີ ເຂົາຈະຫຼິ້ນບັນຊີຄວບກັນສີ່ຫ້າບັນຊີເລີຍ ແລ້ວໂອນໄປ. ຖ້າສົມມຸດວ່າກຸ່ມເຫຼົ່ານີ້ເປັນກຸ່ມທີ່ໂອນເງິນໄວ ທະນາຄານ ທຫລ ຊິບໍ່ມີນະໂຍບາຍບໍ່ ເງິນເຂົ້າມາຕ້ອງພັກກ່ອນໄລຍະໜຶ່ງ ເພາະວ່າໄອ້ກຸ່ມຄໍເຊັນເຕີເຫຼົ່ານີ້ມັນເຂົ້າມາໄວ ໂອນໄວ ເຮົາຊິບໍ່ວາງນະໂຍບາຍບໍ່ ຕ້ອງຄັນມູນຄ່າເງິນທີ່ເຂົ້າມາປຸບ ຕ້ອງຈັກຊົ່ວໂມງໜຶ່ງກ່ອນຊະ ຂັ້ນຕ່ຳ ເພື່ອໃຫ້ໄອ້ເຈົ້າຂອງບັນຊີກໍພໍມີສະຕິ ແລະມີເມສເສດສົ່ງມາບອກ ອັນນີ້ມັນເປັນນະໂຍບາຍໃຊ່ບໍ່? ທີ່ຈິງມັນເປັນຄຳຖາມທີ່ດີ ມັນເວົ້າເລື່ອງເຮົາຊິແກ້ໄຂບັນຫາແນວນີ້ ມັນບໍ່ແມ່ນແຕ່ວ່າພາກສ່ວນໃດພາກສ່ວນໜຶ່ງ ມັນມີຫຼາຍພາກສ່ວນຕ້ອງໄດ້ຮ່ວມກັນ ແລ້ວກໍມີຫຼາຍຮູບແບບ ຫຼາຍວິທີການໃນການນຳມາໃຊ້. ສ່ວນວ່າຄືທ່ານອຸດສະພາຍົກຂຶ້ນ ເບື້ອງຂອງ ທຫລ ຈະແລກປ່ຽນບໍ່ເນາະ ໃນການບັງຄັບ ອັນນັ້ນກໍເປັນມາດຕະການໜຶ່ງນະ. ຄືຂ້າພະເຈົ້າເວົ້າຂຶ້ນ ທຸກມາດຕະການທີ່ມັນສ້າງຂຶ້ນ ມັນຈະໄປຕິດພັນເລື່ອງຂອງຄວາມສະດວກ ປ້ອງກັນຄວາມສ່ຽງຫຼາຍສ່ຳໃດ ຄວາມສະດວກມັນຕ້ອງຫຼຸດລົງ. ບາງຄັ້ງເຮົາຕ້ອງໄດ້ຫາຈຸດພໍດີນະ ຄັນເຮົາໄປກັນຫຼາຍຊິ ໄປເຮັດໃຫ້ການບໍລິການມັນມີຄວາມຫຍຸ້ງຍາກ ເຮັດໃຫ້ລູກຄ້າຮູ້ສຶກໃຊ້ບໍ່ສະດວກ ມັນກໍເປັນຈຸດປະສົງຂອງເຮົາ. ເຂົ້າໃຈວ່ານັ້ນບໍ່ແມ່ນຈຸດປະສົງຂອງມະຫາພາກ ແຕ່ແນ່ນອນເຮົາກໍບໍ່ໜ້າຈະເປີດຫຼາຍຈົນກວ່າທີ່ໃຫ້ມັນມີຊ່ອງວ່າງ ແລະມີຊ່ອງໂຫວ່ ເຮັດໃຫ້ມີປາກົດການຫຍໍ້ທໍ້ເກີດຂຶ້ນ. ແຕ່ວ່າ BCL ຢືນຢັນເນາະ ນັບແຕ່ວ່າມື້ນັ້ນນະ ໃຊ້ໄບໂອເມທຣິກມາແລ້ວ ເວລາໂອນເງິນຂ້າມທະນາຄານ ກໍລະນີທີ່ຖືກຍອກເງິນຢູ່ BCL ນີ້ຫາຍໄປເລີຍ ນັບແຕ່ມື້ນັ້ນມາ. ຕອນນີ້ເຮົາຖືວ່າຍັງສູນເຄສ ຖືວ່າຫາຍ. ອັນນີ້ເປັນຂ່າວດີ ເປັນຂ່າວດີໃຫ້ປະຊາຊົນທາງບ້ານໄດ້ນີ້. ມັນກໍຍັງມີທີ່ເຂົາພະຍາຍາມລອງເຂົ້າມາ ລອງມື້ໜຶ່ງ ທີມງານເຮົາກໍຕິດຕາມຕົວນີ້. ອັນນີ້ຊິບໍ່ເປັນນະໂຍບາຍ ທຫລ ບໍ່ ເພື່ອໄປໃຊ້ນະໂຍບາຍນີ້ທົ່ວທຸກທະນາຄານໃນ ສປປ ລາວ ວ່າຄັນຖ້າວ່າເຄສສະຕັດດີຂອງ BCL ນີ້ ຫາກວ່າມັນໄດ້ຜົນ ຂ້າພະເຈົ້າວ່າກໍເປັນເຄສສະຕັດດີທີ່ດີ ໃຫ້ແກ່ທະນາຄານອື່ນໆທີ່ຕ້ອງພັດທະນາເທັກໂນໂລຢີໄປ. ບາດນີ້ກັບມາຄຳຖາມ ໃນເມື່ອຮູ້ເລື່ອງທະນາຄານແລ້ວ ຂ້າພະເຈົ້າຍັງຄຳຖາມວ່າ ກຸ່ມຄົນເຫຼົ່ານີ້ເອົາເບີໂທລະສັບມາຈາກໃສ? ອັນນີ້ງຶດແຮງ ອັນນີ້ມັນມີລະບົບອີ່ຫຍັງປັດຈຸບັນນີ້? ການໄດ້ມາຂອງເບີໂທລະສັບທີ່ກຸ່ມຄົນບໍ່ດີໄດ້ນຳໃຊ້ນະ ອັນທີໜຶ່ງກະແມ່ນເຂົາກະມີການສຸ່ມຫັ້ນແຫຼະເນາະ ສຸ່ມໃນການໂທໄປຫາແຕ່ລະຄົນແຕ່ລະຄົນຫັ້ນ. ອັນທີສອງມາກະແມ່ນການໄດ້ມາຈາກການທີ່ພວກເຮົາເປັນຜູ້ສະໜອງໃຫ້ເອງ. ຕົວຢ່າງພວກເຮົາມາປະຊຸມມື້ນີ້ເນາະ ພວກເຮົາກໍຂຽນຊື່ເນາະ ເບີໂທລະສັບລົງທະບຽນໃສ່. ຖ້າເຮົາຮັກສາຂໍ້ມູນດັ່ງກ່າວບໍ່ດີເນາະ ກະແນ່ນອນວ່າມັນຈະຮົ່ວໄຫຼເນາະ ໄປຫາກຸ່ມຄົນທີ່ບໍ່ດີຫັ້ນ. ໃນກຸ່ມຄົນທີ່ບໍ່ດີ ເຂົາກໍອາດຈະມີການຊື້ຂາຍ. ຖາມເພີ່ມເຕີມ ຫົວໜ້າສູນແຫ່ງຊາດ ໃນຫຼັກການໃນການຂາຍເບີໂທນີ້ ເຮົາມີນິຕິກຳຈັ່ງໃດ? ສົມມຸດວ່າ ຕົວຢ່າງລາວໂທລະຄົມຊະ ໃຫ້ດີລເລີໄປຂາຍເບີໂທລະສັບ ແລ້ວດີລເລີຊິຂາຍເບີໂທລະສັບໃດໃຫ້ນັກທ່ອງທ່ຽວ ຫຼືວ່າຜູ້ໃຊ້ບໍລິການທົ່ວໄປ ຫຼັກການຜູ້ໜຶ່ງມີສິດໃຊ້ຈັກເບີ ແລ້ວເວລາຊື້ເບີຕ້ອງເຮັດອີ່ຫຍັງແດ່ເພື່ອຄວາມປອດໄພດ້ານ KYC ຫຼືວ່າມີເງິນແລ້ວຊື້ໄດ້ເລີຍ? ອັນທີໜຶ່ງແມ່ນເວລາຊື້ເບີໃໝ່ຫັ້ນຕ້ອງມີການຂຶ້ນທະບຽນ ກໍຄືຖ່າຍຮູບໃບໜ້າຂອງຜູ້ທີ່ຈະນຳໃຊ້ເບີ, ສອງມາແມ່ນຖ່າຍຮູບເບີ, ສາມມາແມ່ນຖ່າຍຮູບເອກະສານທີ່ກ່ຽວຂ້ອງ. ໃນເບື້ອງຕົ້ນຫັ້ນພວກເຮົາມີແຕ່ສາມເອກະສານ ຄືວ່າບັດປະຈຳຕົວ, ສຳມະໂນຄົວ, ພາສປອດເນາະ. ອັນນີ້ແມ່ນສາມເອກະສານເປັນການຢັ້ງຢືນຕົວຕົນທີ່ສາກົນຍອມຮັບ. ແຕ່ວ່າບັນຫາກໍຄືໃນໄລຍະຕອນນັ້ນເນາະ ທີ່ພວກເຮົາເລີ່ມຂຶ້ນທະບຽນເລກໝາຍໂທລະສັບ ຈະມີບັນຫາວ່າປະຊາຊົນລາວນີ້ບໍ່ມີບັດປະຈຳຕົວ, ບໍ່ມີສຳມະໂນຄົວຫຼາຍ. ດັ່ງນັ້ນການຂຶ້ນທະບຽນຕອນນັ້ນມັນຈຶ່ງໄດ້ເພີ່ມເອກະສານຈາກສາມມາເປັນ 12 ເອກະສານ. ຂໍອະນຸຍາດ 12 ເອກະສານກໍເປີດເບີໂທລະສັບໄດ້? ບໍ່ ຈາກສາມເອກະສານທີ່ວ່າສາມາດໃຊ້ໄດ້ເນາະ ມາເປັນ 12 ເອກະສານ. ຕົວຢ່າງວ່າ ຖ້າບໍ່ມີບັດປະຈຳຕົວ, ບໍ່ມີສຳມະໂນຄົວ, ບໍ່ມີພາສປອດເນາະ ອາດຈະເອົາໃບຢັ້ງຢືນທີ່ຢູ່ແທນເນາະ. ແຕ່ວ່າໃບຢັ້ງຢືນທີ່ຢູ່ນີ້ກໍແນ່ນອນວ່າມີຄວາມສ່ຽງ, ຄວາມຊັດເຈນໃນການຢັ້ງຢືນຕົວຕົນ. ຕົວຢ່າງບັດນັກຮຽນຄືກັນເນາະ ລາວຮຽນຈົບໄປແລ້ວຈັ່ງຊີ້ເນາະ ລາວອາດຈະບໍ່ໄດ້ຢູ່ມະຫາໄລແຫ່ງຊາດແລ້ວເນາະ. ດັ່ງນັ້ນການທີ່ຈະໄປຊອກຫາລາວກໍຍາກ. ດັ່ງນັ້ນໃນອະນາຄົດ ຖ້າວ່າໂຄງການຖານຂໍ້ມູນພົນລະເມືອງ ກະຊວງ ປກສ ສຳເລັດເນາະ ທຸກຄົນມີບັດປະຈຳຕົວແລ້ວ ການຢັ້ງຢືນຕົວຕົນ ການເຮັດ KYC ມັນຈະຊັດເຈນຂຶ້ນ. ໂອເຄ ສະຫຼຸບຂໍອີກບາດໜຶ່ງຄຳຕອບ ຫຼັກການກົດໝາຍ ຄົນໜຶ່ງມີສິດຖືຈັກເບີໂທລະສັບ? ປັດຈຸບັນນີ້ແມ່ນເຮົາມີສອງເນາະ ມີບຸກຄົນ ບຸກຄົນນີ້ມັນບໍ່ເກີນຫ້າເບີ ສ່ວນວ່າມີບຸກຄົນ ມີແຕ່ບຸກຄົນນີ້ຈະມີເອກະສານສະເພາະເນາະມາຫາ ໂຕນີ້ກໍອາດຈະແມ່ນ 100 ເບີ. ບັດນີ້ກັບມາທາງທະນາຄານເນາະ ຂ້າພະເຈົ້າຖາມວ່າ ຫຼັກການຄົນລາວຄົນໜຶ່ງເປີດບັນຊີໄດ້ຈັກແບັງ ແລະ ຈັກບັນຊີ? ໂຕນີ້ເຮົາກໍບໍ່ມີລະບຽບກຳນົດວ່າຈະເປີດໄດ້ຈັກແບັງຈັກບັນຊີ ເຈົ້າ ບໍ່ມີລະບຽບ ປະເທດອື່ນກໍບໍ່ໄດ້ກຳນົດ. ຟຣີສະໄຕເນາະ ເຈົ້າ ຂໍແຕ່ມີເງິນໄປເປີດໂລດ. ເຈົ້າ ເພາະວ່າບາງທີມັນກໍຂຶ້ນກັບຄວາມຈຳເປັນ ບາງທຸລະກິດ ຫຼືວ່າບາງຄົນເຂົາເຈົ້າ ຖ້າວ່າມີທຸລະກິດເຮັດກັບແບັງນີ້ເນາະ ກໍຈຳເປັນຕ້ອງໄດ້ເປີດ ແຕ່ວ່າມັນຈະກ້າວໄປສູ່ໃນຕໍ່ໜ້າ ເວົ້າເລື່ອງ Open Banking ກັບມີ Financial ID ເນາະ ມັນຈະຢັ້ງຢືນໄດ້ຫຼາຍອັນ ລວມທັງເບີບໍ ບັນຊີທະນາຄານ ບັນຊີເງິນກູ້ພຸ້ນແຫຼະ ຢັ້ງຢືນໄປໝົດ ໃຊ້ຕໍ່ໆກັນໄປໄດ້ເລີຍ. ບັດນີ້ກັບມາຄຳຖາມ ໃນຂ້າພະເຈົ້າໄດ້ຍິນໃໝ່ໆລ່າສຸດ ແບບວ່າປັດຈຸບັນນີ້ລັດຖະບານໄດ້ແຕ່ງຕັ້ງຄະນະກຳມະການໜຶ່ງຂຶ້ນມາ ເພື່ອຕ້ານ ແລະ ສະກັດກັ້ນກຸ່ມບັນດາສະແກມເມີສະເພາະເລີຍເນາະ. ຫຼັງຈາກທີ່ຄະນະກຳມະການອັນນີ້ໄດ້ຖືກແຕ່ງຕັ້ງແລ້ວ ພວກເຮົາດຳເນີນການຮອດໃສແດ່ທີ່ເປັນອັນຮູບປະທຳ ແລະ ກະໃນທ້າຍປີນີ້ມີຫຍັງທີ່ຈະເປັນຜົນງານອັນພົ້ນເດັ່ນ? ເຮັດເນາະ ປະຊາສຳພັນໂຄສະນາ ນັບແຕ່ຕົ້ນເດືອນ 5 ເປັນຕົ້ນມາ ຫຼາຍທະນາຄານທຸລະກິດ ຫຼາຍບໍລິສັດໂທລະຄົມມະນາຄົມເນາະ ກໍໄດ້ມີການປະຊາສຳພັນໂຄສະນາອອກມາເນາະ ໃຫ້ປະຊາຊົນຮັບຊາບ. ພວກເຮົາເອງກຳລັງໄດ້ເລັ່ງໃນການທີ່ຈະສ້າງເນາະ ສ້າງ ເຮົາເອີ້ນວ່າສູນຮັບແຈ້ງເຫດເນາະ ສູນຮັບແຈ້ງເຫດ ໂດຍມີເບີສີ່ຕົວເລກ ກໍຄືທ່ານຫົວໜ້າກົມຊຳລະເພິ່ນໄດ້ນຳສະເໜີຕອນເຊົ້ານີ້ເນາະ. ສ່ວນໃຫຍ່ປະຊາຊົນຖືກຕົວະຍົວະຫຼອກລວງແລ້ວ ບໍ່ຮູ້ຈະໄປແຈ້ງໃຜ. ໜຶ່ງ ແມ່ນເຮົາຮັບແຈ້ງເຫດກ່ອນ ພໍແຈ້ງຄວາມຈະແມ່ນກະຊວງ ປກສ ພີ້ເນາະ ຈະດຳເນີນເອກະສານ. ສົມມຸດວ່າມີການແຈ້ງເຫດນີ້ເນາະ ທາງສາຍດ່ວນເຂົ້າໄປນີ້ ກໍບໍ່ແນ່ໃຈວ່າມາດຕະການເຮົາຊິໄວປານໃດ. ໜຶ່ງ ຊິແມ່ນອອໂຕເມຕິກບໍ່ ວ່າສູນດັ່ງກ່າວຊິພົວພັນຫາທະນາຄານທຸລະກິດໃຫ້ເລີຍບໍ່ ຫຼືວ່າຜູ້ເສຍຫາຍຕ້ອງແຈ້ງທະນາຄານທຸລະກິດນຳ ແລ້ວກໍເຈົ້າໜ້າທີ່ເດ້ ເຮົາຕ້ອງເປັນຄົນແຈ້ງເອງບໍ່ ຫຼືວ່າສູນນີ້ຊິອອໂຕເມຕິກເປັນປະຕູດຽວໃຫ້ເລີຍ? ຄວາມຢາກໃຫ້ເປັນຫັ້ນເນາະ ສູນດັ່ງກ່າວຈະເປັນສູນທີ່ວ່າຮັບແຈ້ງເຫດ ແລ້ວກະປະຕິບັດປະກອບເອກະສານແຈ້ງຄວາມ ແລ້ວກະແຈ້ງມາຫາບັນດາທະນາຄານທຸລະກິດເນາະ ສະຖາບັນຕ້ານການຟອກເງິນຕ່າງໆເນາະ ເພື່ອທີໜຶ່ງ ກວດກາ, ທີສອງ ມາແມ່ນອາຍັດບັນຊີຕ່າງໆທີ່ຖືກນຳໃຊ້ຫັ້ນ, ອັນທີສາມ ແມ່ນແຈ້ງໄປຫາບໍລິສັດໂທລະຄົມມະນາຄົມ ເພື່ອໃຫ້ກວດກາເບີທີ່ຕ້ອງສົງໄສ ແລ້ວກະຢຸດເບີດັ່ງກ່າວ. ອັນນີ້ກໍຖືວ່າເປັນຂ່າວດີເນາະ ໃຫ້ພໍ່ແມ່ປະຊາຊົນທາງບ້ານ. ແຕ່ສ່ວນຕົວຂ້າພະເຈົ້າຄິດວ່າລະບົບການແຈ້ງອາດຈະຕ້ອງໄດ້ອອນລາຍໜ້ອຍໜຶ່ງ ອາດຈະຫຼຸດຜ່ອນດ້ານເອກະສານເພື່ອໃຫ້ຄົງໄວ. ບັດນີ້ຂ້າພະເຈົ້າຂໍກັບມາຄຳຖາມຂອງກົມເຕັກໂນໂລຢີຂອງທາງ ທຫລ ປັດຈຸບັນນີ້ແນ່ນອນ ທະນາຄານພວກເຮົາ 36 ທະນາຄານໃນປະເທດລາວ ປັດຈຸບັນໃນເລື່ອງການພັດທະນາເຕັກໂນໂລຢີຂອງທະນາຄານນີ້ ຂ້າພະເຈົ້າກໍບໍ່ແມ່ນຍ້ອງເນາະ BCL ກໍເປັນໜຶ່ງໃນທະນາຄານທີ່ຢູ່ແຖວໜ້າໃນເລື່ອງຂອງເຕັກໂນໂລຢີ. ອະນາຄົດນີ້ເຮົາຊິໃຫ້ການພັດທະນາເຕັກໂນໂລຢີນີ້ ມາດຕະຖານທະນາຄານໃກ້ຄຽງກັນຈັ່ງໃດ ໃນເລື່ອງຄວາມປອດໄພ ແລະກໍເລື່ອງຂອງການບໍລິການ ລວມທັງຄວາມສະດວກສະບາຍ? ເຮົາຈະເຫັນໄດ້ວ່າວິວັດທະນາການຂອງການພັດທະນາເຕັກໂນໂລຢີການເງິນນີ້ ໃນແຕ່ລະໄລຍະເຮົາກໍເຮັດໃຫ້ມັນດີທີ່ສຸດ, ແຕ່ທຸກຄັ້ງທີ່ມີການພັດທະນາ ມັນຈະເປັນຄຳຖາມ ເປັນໂຈດໃຫ້ກັນກັບອີກມຸມໜຶ່ງທີ່ຕ້ອງໄປແກ້ວຽກບ້ານ. ເຂົາຈະໄດ້ຄຳຕອບຄືນີ້ແຫຼະ ການສໍ້ໂກງແຕ່ລະໄລຍະ ນັບຕັ້ງແຕ່ ATM ມາພຸ້ນແຫຼະ. ດຽວນີ້ກໍບໍ່ເຫັນແລ້ວ ເອົາອີ່ຫຍັງໄປຕັ້ງໃສ່ ATM ເພາະວ່າມັນຕາຍແລ້ວ. ເອົາມາໃສ່ອີເລັກໂທນິກ ຫຼື ອອນລາຍເນາະ ມັນກໍເປັນສິ່ງດຶງດູດ. ສະນັ້ນເຂົາຕ້ອງຊອກວິທີຢູ່ຕະຫຼອດ ແລ້ວທະນາຄານເອງກໍຊອກວິທີປ້ອງກັນຢູ່ຕະຫຼອດ. ບາງເທື່ອເຂົາກໍນຳໜ້າ ເພາະເຂົາເປັນຜູ້ແກ້ໂຈດ. ບາງເທື່ອເຮົາຄິດຄົ້ນມາດຕະການອອກ ແອັບພລາຍໃຫ້ໄວ ເຂົາກໍຊອກແນວໃໝ່ໄປ. ຊັ້ນຫຼັງບ້ານນີ້ບໍ່ງ່າຍເລີຍໃນການທີ່ຈະແອັບພລາຍແຕ່ລະຢ່າງອອກໄປ ຄື BCL ຍົກຂຶ້ນ. ເລື່ອງບາງເລື່ອງ ບາງຜະລິດຕະພັນເລັກໆນ້ອຍໆ ເຮົາໃຊ້ເວລາປີສອງປີ. ເບິ່ງຄືເລື່ອງນ້ອຍ ແຕ່ວ່າຊົ່ວເຮົາຊິເອົາຂຶ້ນໂປຣດັກນີ້ ເຮົາມີການກັ່ນຕອງຈຳນວນຫຼາຍເນາະ. ສະນັ້ນ ໃນເບື້ອງກົມ ຫຼືວ່າໃນເບື້ອງ ທຫລ ເຮົາເບິ່ງນີ້ກໍຄືມາດຕະຖານລວມໃນເກນທີ່ເຮົາຮັບໄດ້ວ່າຄວາມສ່ຽງທີ່ທະນາຄານທຸກແຫ່ງຄວນປົກປ້ອງຕົວເອງ. ນອກເໜືອຈາກນັ້ນ ຄືສິ່ງທີ່ທະນາຄານຕ້ອງເອົາໃຈໃສ່ ແລະ ພັດທະນາໃຫ້ສູງຂຶ້ນ ບໍ່ຕ່ຳເກນນັ້ນ ວ່າຊັ້ນຊະ. ບໍ່ຄວນຫຼຸດເກນນັ້ນ ເກນທີ່ເຮົາໃຫ້. ຊັ້ນເກນໂຕນີ້ຕາຍໂຕບໍ່? ບໍ່. ກ່ອນໜ້ານີ້ເຮົາເຄີຍກຳນົດໃນເລເວວນັ້ນ ແຕ່ມາມື້ນີ້ມັນມີອັນໃໝ່ເກີດຂຶ້ນ ແຕ່ເຮົາຕ້ອງຣີວິວອັນໂຕນັ້ນອອກໄປ ເພື່ອກຽມເປັນຄຳແນະນຳໃໝ່ອອກໄປເນາະ. ສະນັ້ນຕໍ່ກັບເລື່ອງນີ້ ພວກເຮົາໄດ້ຂໍ້ມູນຄື ໜຶ່ງ ການລາຍງານ, ສອງ ມາທຸກປີເນາະ ວຽກງານໄອທີພວກເຮົາ ທີມຫຼັງບ້ານທັງໝົດນີ້ຈະສັງລວມສະພາບບັນຫາທີ່ເກີດຂຶ້ນ ບັນດາອິນຊີເດັນ ບັນດາແອັດແທັກຕ່າງໆທີ່ຕົນເອງໄດ້ຮັບ ມາສະຫຼຸບກັນ. ອັນນີ້ຖືວ່າບໍ່ໄດ້ເຮັດໃນວົງກວ້າງ ເປັນວົງພາຍໃນ. ສະແດງສະຫຼຸບກໍຄືໝາຍຄວາມວ່າແຕ່ລະປີຍັງມີການທວນຄືນທາງດ້ານເຕັກໂນໂລຢີອັນໃໝ່ ຄໍແບັງກິ້ງລະບົບໃໝ່ ແລ້ວກະແມ້ກະທັ່ງນິຕິກຳອັນອື່ນໆ ຄືສິ່ງທີ່ມັນເຄີຍເກີດຂຶ້ນກັບແບັງໜຶ່ງ ບາງແບັງອາດຈະບໍ່ຮູ້ວ່າໄພຄຸກຄາມນີ້ເກີດຂຶ້ນກັບແບັງໜຶ່ງ. ສະນັ້ນໃນມື້ນັ້ນທຸກຄົນຈະເຫັນວ່າທຸກຄົນເປັນຄົນດຽວກັນ ຄືທະນາຄານ. ຂໍອະນຸຍາດຖາມ ຜ່ານມາໃນບັນດາທະນາຄານທຸລະກິດເນາະ ໃນນາມສະຫະພາບທີ່ເຫັນ ເຄີຍມີບໍ່ ລະບົບ Core Banking ຂອງບາງທະນາຄານຖືກແຮັກ. ໂຕນີ້ຕັ້ງແຕ່ໃດມາເນາະ ກໍຖືວ່າຍັງບໍ່ທັນເຫັນ ເພາະວ່າ Core Banking ນີ້ຖືວ່າເປັນຫົວໃຈຫຼັກສຳຄັນຂອງທຸກທະນາຄານເນາະ. ບັນດາເຊີວິດທີ່ເຮົາເວົ້າກັນນີ້ ຖືວ່າເປັນ channel ຂອງການໃຫ້ບໍລິການໜ້າບ້ານລະ ແຕ່ Core Banking ນີ້ຖືວ່າເປັນແກນຫຼັກທີ່ທຸກທະນາຄານຕ້ອງເອົາໃຈໃສ່ ແລະກະການ monitor ການຕິດຕາມກວດກາທຸກມື້. ຖືວ່າບໍ່ມີເນາະ ຖືວ່າບໍ່ມີ ນັ້ນຄືຂ່າວດີ. ໃຈໃສ່ເປັນພິເສດຂອງທຸກທະນາຄານ ແລະກະມີເກນມາດຕະຖານ ຄືຄວາມເອົາໃຈໃສ່ຈຸດນີ້ນະ ຕ້ອງບໍ່ຫຼຸດເກນນັ້ນ. ອັນນີ້ຄືຫຼັງບ້ານທີ່ຕ້ອງເຮັດ. ຂ້າພະເຈົ້າກໍໄດ້ໄປສອງຄຳຖາມອີກ ຍັງຮອດຮິດຢູ່ ຍັງຮອດຮິດຢູ່. ຂ້າພະເຈົ້າເຫັນນັກທ່ອງທ່ຽວຈີນ ນັກທ່ອງທ່ຽວໄທເຂົ້າມາ ມື້ນີ້ ເມື່ອກີ້ທ່ານມະໂນລິດກໍວ່າ ພວກເຮົາມີ QR code ເນາະ ທີ່ສາມາດຂ້າມ cross border ໄດ້ເນາະ ເຮົາໄປຈ່າຍເຂົາ ເຂົາມາຈ່າຍເຮົາ. ແຕ່ຄຳຖາມກໍຄື ມັນມີນັກທ່ອງທ່ຽວ ຂ້າພະເຈົ້າໄປຫຼວງພະບາງ ມີຮ້ານອາຫານຈີນ ຮ້ານຊູວາເນຍຈີນ ແຕ່ເຂົາກໍເອົາມືຖືເຂົ້າມາ ໃນມືຖືເຂົາກໍມີ Alipay WeChat Pay ໃຊ້ສະດວກແທ້ສະດວກວ່າເລີຍເມືອງຈີນນີ້. ແຕ່ວ່າມັນບໍ່ສະແກນ ມັນບໍ່ສະແກນ QR code Labnet ຂອງເຮົາ ຫຼືລາປັສ ມັນສະແກນມືຖືຂອງເຈົ້າຂອງຮ້ານ. ສະແດງວ່າຫຍັງ? ເງິນກໍບໍ່ເຂົ້າລາວ ລາຍຮັບກໍບໍ່ເຂົ້າ ອາກອນກໍບໍ່ໄດ້. ອັນນີ້ເປັນບັນຫາ. ທ່ານຄິດວ່າເຮົາຊິມີວິທີປ້ອງກັນຈັ່ງໃດ? ເປັນຄຳຖາມທີ່ດີ ແລະກະເກີດຂຶ້ນຕົວຈິງຫັ້ນແຫຼະ. ດັ່ງນັ້ນບັນຫາໂຕນີ້ທີ່ຈິງກະບໍ່ແມ່ນແຕ່ປະເທດເຮົາ ປະເທດເພື່ອນບ້ານຄືກັນກໍມີບັນຫາ ເຂົາຮ້ອງວ່າຄືແບບທົວສູນຫຼຽນ ທ່ອງທ່ຽວສູນຫຼຽນເນາະ. ອັນນັ້ນທັດສະນະຂອງຂ້າພະເຈົ້າ ກໍຄືທັດສະນະຂອງກົມ ກໍຄືວ່າເຮົາຕ້ອງສົ່ງເສີມໃຫ້ເກີດ product ທີ່ເປັນການຮັບຊຳລະ Alipay WeChat ຄືເມື່ອກີ້ຂ້າພະເຈົ້ານຳສະເໜີເນາະ ວ່າເຮົາຕ້ອງເຊື່ອມໃຫ້ໄດ້. ໝາຍຄວາມວ່າເຮົາໄປປາບພວກທີ່ເຮັດບໍ່ຖືກ ໃນຂະນະດຽວກັນ ເຮົາຕ້ອງເປີດໂຕ channel ທີ່ຖືກຕ້ອງໃຫ້ເຂົາມາໃຊ້. ອັນນັ້ນອັນໜຶ່ງ. ແລ້ວກະຜ່ານມາເຄີຍປຶກສາກັບສູນອິນເຕີເນັດແຫ່ງຊາດ. ສຸດທ້າຍແລ້ວພວກນີ້ເນາະ ໝາຍຄວາມວ່າເຂົາເຈົ້າເປັນລິ້ງເຂົ້າມາເດ້ເນາະ ມາຊຳລະ. ກະເຄີຍລົມນຳສູນອິນເຕີເນັດແຫ່ງຊາດວ່າ ເຮົາສາມາດບລັອກໄດ້ບໍ່? ບລັອກ URL ໂຕນີ້ນະ ທີ່ເປັນການຊຳລະໂຕນີ້ນະ. ແຕ່ວ່າຖ້າໄປບລັອກເນາະ ມັນຊິຄ້າຍຄືເຄີຍລົມກັນບລັອກເລື່ອງເຟສບຸກ ມັນຊິກະທົບອັນອື່ນໝົດເລີຍ. ພວກທີ່ຖືກຕ້ອງຕາມກົດໝາຍ ມັນພັດຊິໃຊ້ບໍ່ໄດ້. ອັນນັ້ນເປັນປະເດັນ. ແລ້ວກະຕໍ່ມາກະແມ່ນວ່າເຄີຍລົມກັບເບື້ອງທາງ Alipay WeChat ເນາະ ຢາກໃຫ້ເຂົາເຈົ້າເພີ່ມເລື່ອງ location ໝາຍຄວາມວ່າເວລາຈ່າຍເນາະ ຖ້າເປັນ track location ທີ່ມັນບໍ່ຢູ່ໃນຈີນນະ ສາມາດບລັອກໄດ້ບໍ່? ໂຕນີ້ກະເຄີຍລົມທາງບໍລິສັດຕາງໜ້າຂອງ Alipay Plus ນະ. ແຕ່ວ່າເຮົາກະເຮັດຄວບຄູ່ກັນໄປ ໂດຍທີ່ວ່າໃຫ້ມັນມີຖືກຕ້ອງຕາມກົດໝາຍ. ຂ້າພະເຈົ້າຂໍຄຳຖາມສຸດທ້າຍເນາະ ໃຫ້ແກ່ທາງກົມ Cyber Security ເນາະ ໃນທັດສະນະຂອງທາງກົມ ພວກເຮົາມີຄວາມຄິດຫຍັງອີກແດ່ ໃນການທີ່ຈະເພີ່ມເລື່ອງເຄື່ອງມື ເພື່ອເຮັດໃຫ້ຫຼຸດຜ່ອນ ແລະ ປ້ອງກັນເລື່ອງຂອງສະແກມເມີ ແລະ ຄອລເຊັນເຕີອີກ? ຂໍແລກປ່ຽນໜ້ອຍໜຶ່ງເນາະ ກ່ຽວກັບອັນນ່າ ກົມຄວາມຮູ້ໄຊເບີເນາະ. ຊຶ່ງປັດຈຸບັນອັນນ່າ ເລື່ອງສະແກມອອນລາຍບໍ ຫຼືວ່າເລື່ອງການຫຼອກລວງທາງອອນລາຍຕ່າງໆເນາະ ທາງອັນໂຊຊຽວມີເດຍ ຄືທາງເບື້ອງກົມເຮົາຫັ້ນກະສົ່ງເສີມເນາະ ເນັ້ນໜັກໄປເລື່ອງການໃຫ້ອັນນ່າ ຄວາມຮູ້ ແລ້ວກະໃຫ້ຄວາມຮູ້ ແລ້ວກະຕະໜັກເຖິງຄວາມອັນນ່າ ໄພຄຸກຄາມ ເລື່ອງສະແກມ ກະຊິເປັນເລື່ອງອັນນ່າ ການໃຫ້ຄວາມຮູ້ເລື່ອງການເຮັດແຈ້ງເຕືອນ ຖ້າມີເຫດການເກີດຂຶ້ນໃໝ່ໆ ຕົວຢ່າງກໍຄືອັນນ່າ ມີການຫຼອກລວງອັນ call center ເລື່ອງການບິນ. ຫວ່າງກີ້ນີ້ທາງກົມເຮົາໄດ້ເຮັດອັນນ່າ ແຈ້ງການອອກເຜີຍແຜ່ໃຫ້ສັງຄົມຮັບຮູ້ ແລ້ວກະທັນເນາະ ແລ້ວກະເຮັດວິທີການວ່າຊິຮັບມືແບບໃດ ເພື່ອບໍ່ໃຫ້ຕົກເປັນເຫຍື່ອຫັ້ນເນາະ. ອັນນີ້ເຮົາເຮັດ ສະແດງວ່າຂ້າພະເຈົ້າຟັງ panelist ທັງຫົກທ່ານເວົ້າເມື່ອກີ້ນີ້ ກໍເຕັມໄປດ້ວຍຄວາມຮູ້ ຄວາມມືອາຊີບ ແລະ ທີ່ສຳຄັນ ເຂົາເຈົ້າເຫັນຄວາມຫວັງດີຂອງແຕ່ລະທ່ານ ຄືເຮົາຮູ້ບັນຫາແລ້ວ ເຮົາກຳລັງແຮກດາວຈັ່ງໃດເນາະ ແຮກດາວມັນໃຫ້ມັນເຫຼືອໜ້ອຍເທົ່າໃດ. ແຕ່ແນ່ນອນ ຜູ້ຄິດຫວັງບໍ່ດີກໍພະຍາຍາມພັດທະນາຕົວເອງໄປຕະຫຼອດ ບໍ່ຊິບໍ່ຢຸດນິ່ງ. ສະນັ້ນ ເລື່ອງຂອງຄືແມວກັບໜູແລ່ນຈັບກັນເນາະ ອັນນັ້ນຄືນິທານ Tom and Jerry ແຫຼະ. ແຕ່ມາຮອດນີ້ ຂ້າພະເຈົ້າກໍຊິໃຫ້ທັງຄຳຖາມຂອງຜູ້ທີ່ເຂົ້າຮ່ວມໃນງານຟັງອີກວ່າ ສາມາດຍິງເຈາະຈີ້ມໄດ້ເລີຍວ່າຈະຖາມ panelist ຜູ້ໃດ ຫຼືຈະຖາມອັນລວມເນາະ ແລ້ວໃຫ້ panelist ຜູ້ໃດທີ່ວ່າສະໝັກໃຈຕອບເນາະ. ຂ້າພະເຈົ້າເນາະ ຂໍອະນຸຍາດເປີດເວທີໃຫ້ໝົດທຸກຄົນມີສິດປະກອບຄວາມເຫັນໄດ້ບາດນີ້. ຖາມວ່າການຄຸ້ມຄອງຕິດຕາມກວດກາແກ້ງ call center ນີ້ ໄດ້ເຮັດຂຶ້ນແນວໃດ ແລະ ປັດຈຸບັນນີ້ກໍຈັບກຸມພວກນີ້ໄດ້ຢູ່ບໍ່? ແລະ ຈຸດນີ້ນີ້ ອັນໃໝ່ໆລ່າສຸດກໍຄືເຮົາໄດ້ພົບກໍຄືເນາະ ລາງວັນປີ້ຍົນ ຊິມາປ່ຽນກົງເຕີໄຟຟ້າ ນ້ຳປະປາ ໃຫ້ມັນຫຼຸດລາຄາໃຊ້ຈ່າຍໃຫ້ລົງ ວ່າຊີ້ຊະ. ອັນນີ້ພວກເຮົາກໍຈັບແລ້ວ. ແລະ ແກ້ງອັນນີ້ນີ້ ເວົ້າບົນເບິດໃນບັນດາທ່ານເນາະ ຄັນຜູ້ບໍ່ຮູ້ວ່າເອົາເຈົ້າໜ້າທີ່ຄືນານຈັບ ຄືຂ້າພະເຈົ້າເຄີຍໄປສົນທະນາຢູ່ຫຼາຍໆບ່ອນ ຂ້າພະເຈົ້າບອກວ່າການກະທຳຜິດອັນນີ້ນີ້ມັນມາທາງອາກາດ ແຕ່ວ່າໜຶ່ງໃນຫັ້ນນີ້ ເຈົ້າໜ້າທີ່ເຮົາກໍມີວິທີຂອງເຮົາເນາະ ສູນໃຫຍ່ມັນຢູ່ໃສ ບາດນີ້ຜູ້ທີ່ເຝົ້າລະວັງເຂົາຢູ່ໃສ ບາດນີ້ສະຖານທີ່ທີ່ເຮົາຈະເຂົ້າໄປເຖິງມັນລຳບາກ ຕຶກສູງ ປະຕູລັອກໂອໂຕ້ ໃຊ້ຄີກາດເຂົ້າໄປ ບາດນີ້ຊົ່ວເຮົາຊິ ໄປຜ່ານຈຸດນີ້ໄດ້ ຊິໄປມ້າງແກ້ງອັນນີ້ໄດ້ ມັນລຳບາກເຈົ້າໜ້າທີ່ພວກເຮົາ ຄືບັນດາທ່ານເຫັນໃນສັງຄົມປັດຈຸບັນ ຄັນເວົ້າເລື່ອງອັນນັ້ນກໍມີຫຼາຍ ເອົາຊີວິດໄປສ່ຽງອີກ. ຖືວ່າປັດຈຸບັນນີ້ພວກເຮົາແກ້ແລ້ວນີ້ກໍຖືວ່າ ໂອ້ ກໍຫຼາຍສົມຄວນເດ້. ບັດນີ້ຄືບັນດາທ່ານເຫັນທາງໂຊຊຽວວ່າ ໂອ້ ດຽວນີ້ອັນນ່າ ມີຕຳຫຼວດຕ່າງປະເທດມາສົມທົບຕຳຫຼວດລາວ ແລ້ວແກ້ອັນນັ້ນ ພື້ນທີ່ທີ່ວ່າຢູ່ບາງບ່ອນຂອງບ້ານເຮົາ ທີ່ວ່າເພິ່ນມາສົມທົບກັນ ແລ້ວຕັ້ງເປັນສູນ ແລ້ວເຮົາກໍສົມທົບເພິ່ນ ຈັບແລ້ວກໍສົ່ງເພິ່ນ. ມາຢູ່ບ້ານເຮົາແທ້ໆ ກໍແມ່ນຄືອັນນ່າ ລາງວັນປີ້ຍົນ ໄຟຟ້າ ນ້ຳປະປາ ອັນນີ້ແມ່ນພົນລະເມືອງລາວເຮົາເລີຍເປັນຕົວະ. ແຕ່ວ່າສູນໃຫຍ່ມັນຢູ່ໃສ ອັນນີ້ຂ້າພະເຈົ້າຂໍສະຫງວນ. ແຕ່ວ່າຢູ່ນະຄອນຫຼວງເຮົາມີບໍ່? ມີ. ເພາະຂ້າພະເຈົ້າເຂົ້າເຖິງແລ້ວ ເພາະເຫັນບໍ່ ປັດຈຸບັນນີ້ ຊ່ວງ 2 ເດືອນຫຼັງມານີ້ມິດ. ຄືວ່າໄດ້ຍິນຂ່າວເອົາເສົາສັນຍານໄປຕັ້ງ ເຂົ້າໄປແລ້ວ ເອົ້າ ບໍ່ເຫັນເຮືອນ ມີແຕ່ເສົາຊື່ໆ ແມ່ນຕົວນັ້ນບໍ່? ອັນນີ້ກໍແມ່ນ ຖືກຕ້ອງ ແຕ່ວ່າສະຖານທີ່ແທ້ມັນບໍ່ແມ່ນຕົວນີ້ ມັນຈະເປັນບ່ອນອື່ນອີກ ເພາະວ່າຄົນຜູ້ດຽວນີ້ເຂົາບໍ່ໄດ້ອີ່ສັງ. ຂໍອະນຸຍາດທ່ານຜູ້ອັນເຂົ້າຮ່ວມເນາະ ນັ່ງຢູ່ເຮືອນຫຼັງນີ້ ຂ້ອຍຮັກສາຕົວດຽວ ຂ້ອຍມີແຕ່ຮັກສາອີ່ສັງ ຂ້ອຍບໍ່ໃຫ້ສັນຍານເນັດຢູ່ບ່ອນຕົກ ລະພໍວຽກຂ້ອຍ. ແຕ່ສ່ວນຜູ້ຢູ່ອື່ນໆ ຜູ້ເປັນ ເຂົາວ່າເອົາຊິມກາດມາລົງທະບຽນເນາະ ລົງທະບຽນປະໄປບ່ອນດຽວນີ້ນະ ຄົນໄປໜີໄປບ່ອນອື່ນບາດນີ້ ເຂົາເຈົ້າເອີ້ນວ່າພວກທີ່ວ່າຊິມບັອກວ່າຊັ້ນຊະເນາະ. ແລ້ວກໍເຂົ້າມາແລ້ວກໍຜູ້ນີ້ກໍມີແຕ່ເບິ່ງວ່າ ດຽວນີ້ໜຶ່ງມາຮັບປະກັນສັນຍານອິນເຕີເນັດຢູ່ນີ້ແມ່ນໃຫ້ມັນສະຖຽນຕະຫຼອດ ບໍ່ໃຫ້ມັນສະດຸດວ່າຊັ້ນຊະ. ສ່ວນຜູ້ອື່ນໆ ດຽວເຮົາຍັງບໍ່ຮູ້ວ່າຢູ່ໃສ ເປັນຜູ້ໂທເຂົ້າມາເອງ. ເບີໂທສ່ວນຫຼາຍຈະແມ່ນເບີເກົ່າທີ່ຊ້ຳກັນ ໂທໄປຫາຫຼາຍໆຄົນ ເພາະວ່າທາງໂຊຊຽວເຮົາກໍຊ່ວຍເຈົ້າໜ້າທີ່ວ່າ ໂອ້ ດຽວນີ້ນີ້ເບີນີ້ໂທມານີ້ ບາງເທື່ອກໍຜູ້ນີ້ສົ່ງມາກັບເບີນີ້ໂທມາ ບັດມາເບິ່ງແລ້ວແມ່ນເບີດຽວກັນ. ແຕ່ຄວາມຈິງວ່ານະ ສູນຕົວນີ້ມັນຢູ່ໃສ? ປັດຈຸບັນນີ້ພວກເຮົາຈັບໄດ້ນີ້ກໍມີທັງຄົນຕ່າງປະເທດ ມີທັງຄົນລາວ. ອັນພວກລາງວັນປີ້ຍົນມັນຈັບແລ້ວ ຂ້າພະເຈົ້າຢັ້ງຢືນໃຫ້ໂລດວ່າຊັ້ນຊະ. ບໍ່ເຫຼືອເນາະ ສະເພາະຊ່ວງນີ້ມັນງຽບໆ ໄປເລື່ອງລາງວັນປີ້ຍົນນີ້ເນາະ. ວານນີ້ຂ້າພະເຈົ້າກໍເວົ້າກັບອ້າຍນ້ອງຢູ່ວ່າ ຂໍໃຫ້ຮີບຮ້ອນໄປສອບ ແລ້ວເຮົາລາຍງານຂັ້ນເທິງ ແລ້ວເຮົາເອົາຕົວນີ້ນີ້ອອກຂ່າວໄວໆ ຄັນຢາກມີຜົນງານ ຂ້າພະເຈົ້າເວົ້າແລ້ວ. ຫົວຂໍ້ທີ່ເຮົາສົນທະນາຢູ່ນີ້ເນຍ ກະຖືວ່າມີຄວາມຫຼາກຫຼາຍເນາະ ເວົ້າເຖິງເລື່ອງໄຊເບີຊີຄິວຣິຕີ ເນື່ອງຈາກວ່າຄວາມທັນສະໄໝ ຄວາມສະດວກສະບາຍ ມັນມາພ້ອມກັບໄພຄຸກຄາມທີ່ຕາມມາ ມັນເປັນເງົາຕາມມາເນາະ. ທະນາຄານທຸລະກິດ ຫຼື ສະຖາບັນການເງິນຕ່າງໆ ທີ່ເຮົາຄຸ້ມຄອງນີ້ ຍັງບໍ່ທັນຖືກແຮັກ. ສະນັ້ນ ໃຫ້ບັນດາທ່ານເຊື່ອໝັ້ນ ລວມທັງຜູ້ຟັງ ຫຼື ຜູ້ຊົມລາຍການພາທອກກໍແລ້ວແຕ່ ໃຫ້ເຊື່ອໝັ້ນ ຄຳວ່າແຮັກໆນີ້ນະ ມັນບໍ່ແມ່ນແຮັກເນາະ. ຄັນແຮັກມັນໄປໝົດລະ ແຮັກທະນາຄານ ເຂົ້າຄໍແບັງກິ້ງໄດ້ ເງິນໝົດທະນາຄານແລ້ວ ບໍ່ແມ່ນໝົດບັນຊີທ່ານຜູ້ດຽວດອກ. ແລະ ອັນຕໍ່ມາແມ່ນເລື່ອງຕົວະຍົວະຫຼອກລວງນີ້ ແມ່ນສ່ວນຫຼາຍແມ່ນຕິດພັນກັບບຸກຄົນເນາະ ຖືກຕົວະຍົວະຫຼອກລວງຫຼາຍກວ່າ. ສະນັ້ນ ກ່ອນໜ້ານີ້ທະນາຄານກາງ ຂ້າພະເຈົ້າເອງເປັນປະທານນີ້ແຫຼະ ກອງປະຊຸມເຊີນທະນາຄານທຸລະກິດ, ຜູ້ໃຫ້ບໍລິການຊຳລະ, ສະມາຄົມທະນາຄານ, ລວມທັງກົມສືບສວນສອບສວນເນາະ ມາປຶກສາຫາລືກັນ ເພື່ອໃຫ້ເບິ່ງວ່າບັນຫາມັນແມ່ນຫຍັງແທ້ ແລ້ວຊິກຳນົດເງື່ອນໄຂມາດຕະຖານ ຫຼື ກົນໄກ ວ່າກ່ອນຈະເກີດນີ້ ເຮົາຊິປ້ອງກັນແນວໃດ. ຄືທະນາຄານກາງກໍເຮັດໜ້າທີ່ຂອງຕົນເອງ, ທະນາຄານທຸລະກິດໃຫ້ໜ້າທີ່ຂອງຕົນເອງໃນການໂຄສະນາໃຫ້ຂໍ້ມູນຕອນເຂົ້າມາເປີດບັນຊີ ຈົນໄປຮອດຂັ້ນຕອນການດຳເນີນ ເຮັດ CDD ໝາຍຄວາມວ່າເຮັດການຕິດຕາມພຶດຕິກຳຂອງຜູ້ຊົມໃຊ້ ຄືທາງ ປກສ ບ່ອນຍົກຂຶ້ນຍົກຢານີ້ ປົກກະຕິມີເງິນເຂົ້າອອກມີແຕ່ເດືອນໜຶ່ງບໍ່ຮອດ 10 ລ້ານ, ວັນດີຄືນດີຂຶ້ນເປັນ 200 ລ້ານ ເປັນຕື້ ເນຍ ມັນກໍຜິດປົກກະຕິລະ. ສຳຄັນແມ່ນວ່າເຮົາຊິເອກະພາບກັນ ເອົາເຄື່ອງມືທັນສະໄໝນີ້ນະ ໄບໂອເມທຣິກ ບໍ່ວ່າສະແກນໜ້າ, ສຽງ ຫຼື ອີ່ຫຍັງກໍແລ້ວແຕ່ ທຸກໆການໂອນ ເຖິງວ່າມີມູນຄ່າໜ້ອຍ ແຕ່ວ່າຫາກມັນຖີ່ຂຶ້ນ ເລີ່ມລະ ສົງໄສລະ ໂດຍສະເພາະແມ່ນຂ້າມທະນາຄານ. ສະນັ້ນ ເຮົາຕ້ອງໄດ້ເອກະພາບກັນເນາະ ເພື່ອຊ່ວຍກັນ ບໍ່ແມ່ນແຕ່ຜູ້ຄຸ້ມຄອງທະນາຄານທຸລະກິດ, ບໍ່ແມ່ນທະນາຄານທຸລະກິດ ຫຼື ປກສ ແຕ່ຜູ້ຊົມໃຊ້ເອງກໍຕ້ອງມີສະຕິຊ່ວຍກັນເນາະ ເພື່ອເຮັດໃຫ້ບັນຫານີ້ໝົດໄປ. ວັນນີ້ພວກເຮົາໄດ້ຄວາມຮູ້ຫຼາຍຈາກພາເນລິສທັງຫົກທ່ານເນາະ ເປັນຄວາມຮູ້ທີ່ວ່າຂ້າພະເຈົ້າເອງຍັງບໍ່ເຄີຍໄດ້ຍິນ ແຕ່ຂ້າພະເຈົ້າວ່າແນ່ນອນ ການທີ່ວ່າເຮັດອີ່ຫຍັງໃຫ້ມັນສຳເລັດໃນມື້ດຽວເປັນໄປບໍ່ໄດ້. ສະນັ້ນກໍຕ້ອງໄດ້ຂໍຜູ້ຊົມທາງບ້ານກໍຂໍອົດທົນ ແລ້ວກໍລໍໃຈເນາະ ກໍໄດ້ວ່າກຳມະການກໍຕ້ອງເຮັດວຽກໜັກຢູ່. ຂອບໃຈທະນາຄານກາງທີ່ວ່າໃຫ້ເວທີສົນທະນາໃນມື້ນີ້ເປັນເວທີທີ່ອັນສຳຄັນ ແລະ ຂ້າພະເຈົ້າວ່າອີກລ້ານຄົນກຳລັງເບິ່ງ EP ນີ້. ຂໍຂອບໃຈເຈົ້າ.